ຄັກ ຊຸດເດັກແລ້ວເນາະ ຝີງໄຟສູບຢາພ້ອມເນາະ. ແມ່ນຫຍັງສູບຢາ ຣອຍຫືດບໍ່? ງ່ອຍຫືດ. ງ່ອຍຫືດ. ຊີ ຕະລັກຊີ ໂອ້ໂຫ. ອໍ ໄປຕາກແດດກ່ອນ. ຕຽງວາຍລະຄືຕາກແດດ. ພໍພຽງແຕ່ໄດ້ຟັດ ແລ້ວກະຕາກຊື່ໆ ເຂົາເຈົ້າສະດວກສະບາຍ ແລ້ວມີໂຮງສີສີແລ້ວ. ຕໍ່ກັບບໍ່? ໂອ້ ຕໍ່ກັບເບິ່ນກະໄນເນາະ. ກະໄນນີ້ຄືໂຕໜູນະ. ທັກທາຍສະບາຍດີຍາມເຊົ້າໆເດີທຸກຄົນເດີ. ມື້ນີ້ບ່າວສີຫອມຢູ່ທີ່ບ້ານອາຕານ ເມືອງນອງ ແຂວງສະຫວັນນະເຂດນະ. ບ້ານປະໂຕ້ຍກັບບ້ານອາຕານນີ້ຢູ່ເຄືອໆກັນນະ, ຂັ້ນກາງພໍພຽງແຕ່ສາຍທາງລົດເທົ່ານັ້ນ ກະແຍກເປັນບ້ານໃຜບ້ານມັນໄດ້ນະ. ບ້ານອາຕານນີ້ກະເປັນບ້ານໜຶ່ງທີ່ເປັນບ້ານຂອງຊົນເຜົ່າຕະໂອ້ຍເຮົາຄືກັນນະ, ມີຮີດຄອງວັດທະນະທຳອັນດຽວກັນກັບເຜົ່າຕະໂອ້ຍຫັ້ນລະນະ. ເຜົ່າຕະໂອ້ຍ ເຜົ່າມັງກອງ ຫຼືເຜົ່າຕີ ການດຳລົງຊີວິດນີ້ຄ້າຍໆຄືກັນ ແຕກຕ່າງກັນກະມີຫຼາຍນະ. ບ້ານອາຕານນີ້ຢູ່ພີ້ແຫຼະທຸກຄົນເອີຍນະ, ກະເປັນບ້ານທີ່ມີສັນຍານໂທລະສັບຄືກັນ ມີໄຟຟ້າຊົມໃຊ້ຄືກັນເດີ. ເອົາ ຍາມເຊົ້າມື້ນີ້ ຂ້ອຍເອງກະຊິພາທຸກຄົນທ່ຽວຊົມວິຖີຊີວິດໃນຍາມເຊົ້າ ວ່າເຂົາເຈົ້າເຮັດແນວໃດຢູ່. ສ່ວນຫຼາຍກະດັງໄຟຝີງຄືເກົ່າທຸກຄົນເອີຍນະ, ເພາະວ່າມັນໜາວມັນເຢັນຍາມນີ້. ນີ້ເດີ ອັນນີ້ຄືບ້ານອາຕານແຫຼະ. ຕະຂາເຮືອນຫຼັງນີ້ ອັນນັ້ນຈະເປັນຫ້ອງການບ້ານເຂົາ. ລຸ່ມໆລົງໄປຫັ້ນຈະເປັນເລົ້າເຂົ້າບ້ານປະໂຕ້ຍ. ຊາວບ້ານເລີ່ມໄປເດີ ຊາວບ້ານບ້ານປະໂຕ້ຍນີ້ ໄປ ຖືຊ້ອນຖືສະວິງໄປ ຊ້ອນປູຊ້ອນປາແຫຼະ. ລົງໄປໄດ໋ ໄປໄຮ່ໄປສວນລະຍາມເຊົ້າ. ຂາເຮືອນຫຼັງນີ້ ຂາຫ້ອງການບ້ານໄປນີ້ຈະເປັນບ້ານອາຕານນະ, ໂດຍເອົາສາຍທາງ ທາງລົດນີ້ຈະໄປພຸ້ນ ແລ້ວໄປບ້ານຕະດຸງ ແລ້ວກໍອອກໄປເຊີບ້ານແກ້ງອາລ່ອງ. ທາງນີ້ຈະໄປເຊີບ້ານແສນທຸກຄົນ, ອອກໄປເຊີບ້ານແສນ ບ້ານແສນໃໝ່ ແສນເກົ່າ ອອກໄປເຊີບ້ານປະໂຕ້ຍໃຫຍ່ ແລ້ວກໍພຸ້ນແຫຼະ ເຊື່ອມຕໍ່ກັບເສັ້ນທາງໄປເມືອງຕະໂອ້ຍ ແຂວງສາລະວັນນະ. ເສັ້ນທາງນີ້ຄືເຂດແດນຂັ້ນກາງລະຫວ່າງບ້ານປະໂຕ້ຍກັບບ້ານອາຕານໄດ໋. ເຮົາຝາກມາເບິ່ງນີ້ ເບິ່ງນີ້ ນ້ອງນ້ອຍເພິ່ນຫຼິ້ນນີ້ຈະເປັນບ້ານປະໂຕ້ຍ. ເຮົາມາທາງກອງໄຟເບິ່ງລົດເບິ່ງນີ້ຈະເປັນບ້ານອາຕານ. ເອົາ ສອງບ້ານຂັ້ນກາງກັນແບບງ່າຍໆທຸກຄົນເອີຍ. ບ້ານອາຕານຈະແຕກຕ່າງກັນໜ້ອຍໜຶ່ງ. ເຫັນໂລດສວນຜັກເຂົາເຈົ້າປູກຢູ່ເໜືອບ້ານໄດ໋ ສວນຜັກນະ. ຜັກໝີ່ສີ່ຊ້ອມ ພຸ້ນ ໝາກແຕງ ແຕ່ປະບໍ່ໄດ້ຄືຢາສູບ. ເຫັນເຮືອນປູກຢານີ້ສູບເອງເດ້. ສ່ວນຫຼາຍແມ່ຍິງເຂົາເຈົ້າກໍສູບຢາ ແຖວນີ້ສູບຢາສູບເກາະ ເພາະວ່າເຂົາເຄີຍສູບຕັ້ງແຕ່ໃດມາແລ້ວນະ. ໄປ ລູກກໍຍ່າງນຳຫຼັງຕ້ອຍໆ. ບ້ານອາຕານນີ້ເຂົາລົງຕັກນ້ຳຫ້ວຍຢູ່ພຸ້ນນະ, ນ້ຳກິນນ້ຳໃຊ້ເຂົາເຈົ້າຢູ່ໄກນະ ບ້ານອາຕານ. ແຕ່ນ້ຳໃຊ້ນີ້ໃຊ້ນ້ຳບາດານຄືດຽວ, ເບິດບ້ານໃຊ້ນ້ຳບາດານບໍ່ດຽວ ໂດຍໃຊ້ໄຟເຮືອນໃຜເຮືອນມັນ ແລ້ວກໍຕໍ່ທໍ່ເອງ. ສະແງດເນາະ. ສະແງດ. ໂອ້ ໜາວ. ໜາວຢູ່ ສະແງດ. ເອີ ໜາວນີ້ສະແງດ ສະແງດແຮງອຸ້ຍ. ເອີ ແຮງອຸ້ຍ. ຝີງໄຟນີ້ວ່າແຮງອຸ້ຍເນາະ. ເອີ ແມ່ນ. ອໍ ຮູ້ຄືກັນຄວາມອັນນັ້ນ ຄວາມລະທົງ. ຮູ້ບໍ່ຫຼາຍ. ເອີ ຮູ້ນ້ອຍໆ. ເອີ. ຄັກວ່າຊຸດເດັກແລ້ວເນາະ ຝີງໄຟສູບຢາພ້ອມເນາະ. ແມ່ນຫຍັງສູບຢາ ຣອຍຫືດບໍ່? ງ່ອຍຫືດ. ງ່ອຍຫືດ. ງ່ອຍຫືດສູບຢາ. ງ່ອຍຫືດ. ໂອ້ ບັກຫຼ້າໜາວແລ້ວ ຕະເບີດໂງດຈັ່ງ. ສາມແມ່ນ້ອງຍ່າງເລາະກາງບ້ານເລີຍ. ຈະມີຮ້ານຄ້າຊຸມຊົນຢູ່ໃນໝູ່ບ້ານນະ ຂາຍເຄື່ອງຢູ່ຂອງກິນ ມີປາກະປ໋ອງ ສ່ວນຫຼາຍເປັນໝີ່ໄວໆ ປາເວດເອົາມາ ປາເລງເຮົານີ້ແຫຼະ. ຍ່າງທ່ຽວໝູ່ບ້ານກ່ອນ ຝີງເນາະ ຝີງໄຟສວາຍໄປແລ້ວຈັ່ງຢ່ານີ້ເນາະ. ເອີ ຫູດເຂົ້າໄຮ່ແລ້ວ ແລ້ວກໍມານັ່ງຝີງໄຟ. ເອີ. ໄປ ລົດເຂົາເຈົ້ານີ້ສ່ວນຫຼາຍຈະເປັນລົດທີ່ນຳເຂົ້າມາແຕ່ຫວຽດນາມນະ ຈະເປັນຕະກູນຮອນດ້າ ບໍລິສັດຮອນດ້າທັງນັ້ນເລີຍ ລົດທີ່ເຂົາເຈົ້າເອົາມາຂັບຂີ່ແຖວນີ້ນະ ເປັນລົດຍີ່ຫໍ້ດີໆໄດ໋. ຄຳວ່າລົດຈີນນີ້ມີແລ້ວ ສະໄໝແຕ່ກ່ອນມີລົດຈີນພ້ອມ. ມີເສັ້ນທາງຜ່າກາງໝູ່ບ້ານນີ້ແຫຼະ. ຮະ ນີ້ໄດ້ເຫັນບັນຍາກາດເຂົາຕຳເຂົ້າຕຳນ້ຳແລ້ວແຖວນີ້ ຄວາມຈະເລີນເຮົາມາແລ້ວ. ຕອນນີ້ເວລາ 7 ໂມງເຊົ້າແລ້ວທຸກຄົນ ອາກາດຍັງເຢືອກເຢັນຄືເກົ່າຢູ່ນະ. ຈາໂດຍລະ. ສະບາຍດີ. ສະບາຍດີ. ເອົາປຶ້ມໄປທາງເລີແຕ່ເຊົ້າແທ້. ໂອ້ ໄປໂລມ ໄປໂລມແມ່ນເນາະ ພໍ່ບ້ານເນາະ. ໂລມຢູ່ຫ້ອງການບໍ່? ຢູ່ຫ້ອງການຫັ້ນ. ໂອ້ ເອົາ ເຮີ້ຍ ພໍ່ບ້ານໄປໄດ໋. ວຽກ. ອໍ ລະແມ່ໂຕຈ້າເອີຍ ກິນເຂົ້າ. ອາບັງ ກິນອາບັງເອີຍ ຍາມນີ້ເນາະ. ເອົາ ຈ້າ ຈ້າ ຈ້າ. ອາຫານການກິນກະສ່ວນຫຼາຍກະເປັນປາ ເປັນໜໍ່ໄມ້. ບ້ານອາຕານເປັນບ້ານທີ່ກວ້າງນະ ຫຼັງຄາເຮືອນຕິດໆໆກັນໄປເລີຍ. ຍັງບໍ່ເຊົາເນາະ ຜິງໄຟເນາະ. ໂອ້ ມັນໜາວກະດັກກະເດາະ. ອັນນີ້ໄປເຮັດສວນຜັກບໍ່ນີ້? ອໍ ສານກໍ່ໄວ້ໃນນີ້ເລີຍ. ບາງຄົນກະເອົາລົງໂຮຍ ເຮັດສວນຜັກຢູ່ໂຮຍ ບາງຄົນກະໄດ້. ໄມ້ນີ້ເຂົາເຈົ້າກະອາດຈະເອົາໄມ້ເຮ ໄມ້ຜາງມາສານ ເພື່ອສະດວກສະບາຍແບະລົງໂຮຍເດ້. ເອົາ ນີ້ເດີ ສະຖານທີ່ຕຳເຂົ້າຂອງເຂົາເຈົ້າຢູ່ນີ້ແຫຼະ. ເຕັມໄປດ້ວຍກະພ້າ ກະຫຍັງ ໂຮງສີນ້ອຍໆນີ້ ສ່ວນຫຼາຍກະແມ່ຍິງເຂົາເຈົ້າສີເອງນະ ເພາະວ່າຕຳເຂົ້າກະເປັນວຽກແມ່ຍິງຢູ່ແລ້ວ ກະເປີງຕຳເຂົ້າເຂົາ. ໄປນຳແມ່ເນາະອັນນີ້. ໜາວແມ່. ໂອ້ ພຸ້ນແມ່ເນາະ. ໜາວບໍ່? ສະແງດບໍ່? ສະແງດເນາະ. ເຮັດຫຍັງໂຕ ຂັບລົດບໍ່? ຂັບລົດບໍ່? ໃຊ້ລົດໂຕເບິ່ງ. ໂອ້ ລົດແກ່ຊາຍຕົວນີ້. ອັນນີ້ໄດ້ຈິນຕະນາການພຸ້ນ ຜູ້ຊາຍ ຜູ້ຊາຍພາສາໂຕເຂົາເອີ້ນເລົາ. ນີ້ ໄປ ໂກນ ຈະຫຼິ້ນລົດ ແມ່ຍິງຈະເຫັນ ຕັບ ຕຳເຂົ້າ ຕັກນ້ຳ ແມ່ຍິງ. ໜາວເນາະ ຜິງແດດໜາວ. ໂອ້ ສາວມອງແລ້ວເບິ່ງນີ້ ສາວໃໝ່ສາວມອງແລ້ວ. ໄປຫາປາບໍ່ນີ້? ກຽມໄປແລ້ວບໍ່? ກຽມໄປຫາປາແລ້ວເນາະ. ເດີຫຍັງ? ຫ້ວຍບຣຸຍນີ້ບໍ່? ມີປາຫ້ວຍບຣຸຍເນາະ. ມອງນີ້ວ່າໄດ້ອາເລຍ ມອງຄືກັນ. ໂອ້ ເອີ້ນມອງຄືກັນ. ໂອ້ ສອງເຖົ້າເຝົ້າແຕ່ໄຟ ສົບໝົກອີເກີງພ້ອມ. ເອົາ ສຽງຈັກລົດດັງວຶນວັນວຶນວັນແລ້ວໃດ໋. ສວາຍແລ້ວ ເລີ່ມແລ້ວ ເລີ່ມເຄື່ອນທີ່ໄປມາແລ້ວ ຫາຢູ່ຫາກິນ ຫາເງິນຫາຄຳຕາມພາລະກິດຄອບຄົວເພີ່ມມັນ. ໂອ້ ໂທ້ ໝູເຂົາເຈົ້າ ບ່ອນສີເຂົ້າ ແລ້ວກະເປັນບ່ອນລ້ຽງໝູ ຄອກໝູ ລ້ຽງໝູໃຫຍ່ໆເລີຍໄດ໋. ອໍ ອັນນີ້ຈະເປັນໂຊນອັນນັ້ນເຂົາ ຫູຂີງເດ້ນີ້ ເຕັມຢູ່ນີ້ ເຫັນບໍ່? ຄວາມດຸໝັ່ນຂອງພີ່ນ້ອງເຜົ່າໂຕຍເຮົານະ. ກະມີຜູ້ຫຼາຍໆເດີທຸກຄົນເດີ ມາຊິຫອມຊິພາຍ່າງເລາະບ້ານ ຊົມເບິ່ງບັນຍາກາດໃນຍາມເຊົ້າ ທີ່ໝູ່ບ້ານຊົນນະບົດເມືອງນອງ. ເບື້ອງນີ້ຈະເປັນເບື້ອງທິດຕາເວັນອອກ ແສງແດດຈະສ່ອງໃສ ມັນຈະຍ້ອນແສງໜ້ອຍໜຶ່ງທຸກຄົນ. ຈຸ່ມເອົາເຕົາໄຟເພີ່ມມັນຍາມນີ້ ຍ້ອນອາກາດມັນໜາວ. ບ້ານອາຕານນີ້ກະເປັນບ້ານທີ່ມີສັນຍານທີ່ວ່າບາງຈຸດບາງບ່ອນເທົ່ານັ້ນຊື່ໆ. ສະນັ້ນຊາວບ້ານຜູ້ເລີເຍາະຫຼິ້ນອິນເຕີເນັດກໍໄປເສາະຫາບ່ອນເລີບ່ອນໜຶ່ງ ເພື່ອເບິ່ງໂລກອອນລາຍເດ້. ບາງຄົນກໍເອົານ້ອງ ນີ້ເວະແມ່ຍິງ ກຽມຊິ ເພື່ອຊິໄດ້ສີພໍແຫ້ງແລ້ວ ມາວັດມາເຄິງ ວັດເຂົ້າ ໂອ້ມ ອ້ອມ ອ້ອມຊໍ. ອ້ອມແລ້ວນີ້ກໍສີເລີຍບໍ່? ສີຈັ່ງໃດບໍ່? ຊາດບໍ່? ເຂົາກໍຕຽງໄວ້ບໍ່ ແຕ່ສີ ຕະດັງສີ ໂອ້ໂຫ. ອໍ ໄປຕາກແດດກ່ອນ. ຕຽງໄວ້ລະຄືຕາກແດດ. ເຂົາກໍຕຽງໄວ້. ເຂົ້າໄຮ່ນີ້ ໂດໄຊ ເຂົ້ານາ ເຂົ້ານາ. ໂອ້ ບໍ່ແມ່ນເຂົ້າໄຮ່ເດີ ນີ້ເຂົ້ານາເດີ. ໂດຍເນຍເນາະ ຊໍເນຍ. ເອົາມາແລ້ວກະ ຫຼັງຈາກເຮົາປັ່ນມາແລ້ວ ຕ້ອງໄດ້ມາເຄິ່ງເອົາເຂົ້າລີບອອກໄດ໋. ເຂົາເຈົ້າຈະເອົາເຂົ້າມາຕຶງໆ ໄປຕາກແດດແຫ້ງແລ້ວຈະມາ ໂອ້ ແລະໂຮງສີເຂົາ ໂອ້ ສອງຄົນເລີຍ ສອງລູກໃພ້. ອັນນີ້ຄົກຕຳເຂົ້າ ອັນນີ້ ໄຟຟ້າດັບເຂົາເຈົ້າກໍຕຳ ອັນນີ້ລະ ພໍພຽງແຕ່ໄດ້ຟັດ ແລ້ວກໍຕາກຊື່ໆ ເຂົາເຈົ້າສະດວກສະບາຍ ແລ້ວມີໂຮງສີສີແລ້ວ ກະໄຄກວ່າຕຳໃນມື້ກ່ອນ ໃນມື້ກ່ອນໄດ້ຕຳ ສີເດ້ ໜ້າທີ່ລູກໃພ້ເດ້. ນີ້ແຫຼະໜ້າເວະແມ່ຍິງໃນຍາມເຊົ້າທຸກຄົນ. ສອງຄົນຟັດຊ່ອຍກັນ ຄາວດຽວແລ້ວປຶດ ຕະດັງປະນາຍເນາະ. ຕະດັງປະນາຍ. ຕະດັງປະນາຍ ແລ້ວຄືມີຮູ້ຈັກພາສາ ດັງເມະປະນາຍ ຕະໂອ້ຍເຫີມ ປະນາຍລ້ຽວ ປະນາຍກລາຍ ຕະດັງ ຕະດັງ. ອູມນີ້ເຂົາເຈົ້າວ່າອ້ອມ ຟັດເຂົ້ານີ້ອູມ ອູມຊໍ ຟັດເຂົ້າ ອູມຊໍແມ່ນຟັດເຂົ້າເປີ ຄັນວ່າຟັດເຂົ້າສານກໍເອີ້ນວ່າອູມຊະ. ພາສາຕາໂອ້ຍ ມື້ລະຄຳສອງຄຳນະ ເອົາມາຝາກພໍ່ແມ່ພີ່ນ້ອງເປັນປະຈຳ. ຜູ້ມຸງຫຍ້າກໍຍັງຫຼາຍຫຼັງຢູ່ນະ. ຮະ ອາຫານເພີ ງູ ໜູ ກະໄນ ແມ່ນບໍ່ກະໄນ? ແມ່ນ. ໃສ ໂອ້ ເຮັດອັນນີ້ເລີຍ ຕາຈ່ານະ ຕານາຍນາຍເລີຍ. ໂອ້ ມີໄດ້ໃສ່ ມີເຂ່ງເນາະ ຕະເບິນນຸກນະ. ໄດ້ ເຂົາເຈົ້າ ອັນນີ້ຄືເຂົາເຈົ້າເຮັດອາຫານໜູ ເພາະວ່າຍາມນີ້ໃສ່ກະລັບ ຕໍ່ກັບບໍ່? ໂອ້ ຕໍ່ກັບເບິ່ນກະໄນເນາະ. ກະໄນນີ້ຄືໂຕໜູນະ. ໂອ້ ຕາຈະໃນຄໍ ແກງ ກິນສອງຄົນບໍ່? ຈາບາດນະນີ້ ແຊບໆເນາະ. ເອົາ ສວຍໆກະໄປໂຮງຮຽນນ້ອງນ້ອຍນີ້ ກ່ອນຊິໄປໂຮງຮຽນກໍຕ້ອງໄດ້ກິນເຂົ້າກ່ອນ. ເຫັນບໍ່? ອັນນີ້ຜູ້ຊາຍນີ້ເຂົາເຈົ້າຈະມີຄວາມຖະໜັດໃນການໄປຊອກຢູ່ຫາກິນ ຮູ້ຈັກການລ່າສັດ ໄດ້ຮຽນຮູ້ໃນການລ່າສັດ ໄປຫາຍິງນົກ ຫາປາ ເສື້ອມອງ ເສື້ອເບັດ ຫາເສື້ອກະລັບໜູ. ອັນນີ້ຄືການຮຽນຮູ້ ການດຳລົງຊີວິດຂອງຜູ້ຊາຍທີ່ເກນອາຍຸຍັງນ້ອຍ ເຂົາເຈົ້າຈະຮຽນຫາກິນແບບນີ້ ຮຽນເຮັດກິນແບບນີ້ແຫຼະ. ຜູ້ຍິງເຂົາກໍໄປຫາຕັກນ້ຳ ຫາບກະໂປະກະປ໋ອງໄດ໋. ອັນນີ້ຄືຈິນຕະນາການໃນການຮຽນຮູ້ການດຳລົງຊີວິດຂອງເຂົາ ຮຽນແບບຈາກຜູ້ໃຫຍ່ ຮຽນແບບຈາກພໍ່ຈາກແມ່ຈາກອ້າຍ. ນີ້ຈ້າເນາະ ແອມເນາະ ຄັກເອີຍ ອາຫານເຈົ້ານີ້ ເຮີມລະຕະລະແວ ຄັກເລີ. ກິນໜູ. ເອົາ ບາດນີ້ກໍຊິໄດ້ເຂົ້າກໍກິນງະແຫຼະ. ຫັ້ນ ລູກໄຫ້ແຫຼະ ແງກໆແຫຼະ. ຫັ້ນ ໄກ່ຍ່ຽມແລ້ວເນາະ. ໄກ່ມັນຄືລູກ. ໂອ້ ໜ້າບ້ານເຂົາເຈົ້ານີ້ສະອາດ ກວ້າງຂວາງດີເດ້. ຍອມຮັບເຂົາເຈົ້າດຸໝັ່ນແຖວນີ້. ເຂົາເຈົ້ານີ້ ຮອດຍາມບຸນມາ ເຂົາເຈົ້າສາມັກຄີກັນດີເດ້ ຢູ່ບ້ານນີ້. ອັນນີ້ ຢູ່ນີ້ເຮົາໂສດແລ້ວນີ້. ບ່າວສີຫອມຊິພາມາເບິ່ງນ້ຳເດີທຸກຄົນ. ນ້ຳໃຊ້ແຕ່ລະໝູ່ບ້ານ ແຕ່ລະເຮືອນ. ອັນນີ້ຄືບໍ່ນ້ຳບາດານທີ່ໂຄງການມາສັກ ມາເຈາະໃຫ້ຊາວບ້ານ. ນີ້ ແຕ່ລະເຮືອນ ແຕ່ລະເຮືອນໃຊ້ທໍ່ຂອງຕົວເອງໄດ໋. ນີ້ ອັນນີ້ຢູ່ຫັ້ນຈະມີສອງທໍ່ ອັນນີ້ກໍສອງທໍ່. ແລ້ວຢູ່ນີ້ສາມທໍ່ນະ ສີ່ທັງໂຕນັ້ນ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດຄອບຄົວ. ເຮົາສັງເກດເຫັນແປດທໍ່ ແປດຄອບຄົວໄດ໋. ເອົາ ສາຍໄຟນີ້ຕໍ່ມາແຕ່ເຮືອນໃຜເຮືອນມັນເດີ ສາຍໄຟເດີ. ອັນນີ້ກໍສອງສາຍ ນີ້ກໍສອງເຮືອນ ສອງຫຼັງຄາແລ້ວ. ຖ້າວ່າເພິ່ນຈະໃຊ້ນຳ ເຮົາກໍມາເສຍບເອົາ. ອັນນີ້ກະດານໄຟເຂົາເຈົ້າຈະປະໄວ້ນີ້. ປັດຈຸບັນນີ້ມີຜູ້ຊົມໃຊ້ນຳຢູ່ໜຶ່ງຫຼັງຄາເຮືອນນີ້ ເຂົາເຈົ້າເສຍບໄຟໄດ໋. ນັ້ນເດ ນີ້ຄອບຄົວນີ້ໄດ໋ ໃຊ້ນຳເດ. ເຂົາເຈົ້າຈະມາສົບຊື່ນີ້ ຜູ້ເລີຈະໃຊ້ແລ້ວແມ່ນສົບນຳຊື່ນະ ສົບກຸບຊື່ນີ້ ແລ້ວກໍເສຍບໄຟຂອງຕົວເອງ ນຳນີ້ກໍໄປເຮືອນເຮົາເລີຍ. ນີ້ ອັນນີ້ຄືການຊົມໃຊ້ນຳເຂົາ. ເຮົາຢາກໃຊ້ເນາະ ເຮົາກໍປົດອອກແບບນີ້ ແລ້ວຜູ້ອື່ນມາ ເຂົາເຈົ້າກໍມາສົບປັບຊື່ອີກ ໄປເຮືອນໃຜເຮືອນມັນ ສາຍໄຟເຮືອນໃຜເຮືອນມັນ ຕໍ່ມາ ຕໍ່ສາຍໄຟມາກໍຕໍ່ນຳມາ. ອັນນີ້ຄືລະບົບນຳເຂົາເຈົ້າໃຊ້ຢູ່ໃນບ້ານນະ ບ້ານປາໂຕ້ຍກັບບ້ານອາຕານນີ້ໃຊ້ຄືກັນນະ. ຂ້ອຍໄປແຖວແຂວງຄຳມ່ວນກໍມີຢູ່ ເຈົ້າໃຊ້ນຳນຳກັນແບບນີ້ແຫຼະ. ອັນນີ້ໂຊນຜັກເຂົາ ທ່ຽວຊົມໝູ່ບ້ານຍາມເຊົ້າ. ພຸ້ນ ໄກ່ຫັນແຊວໆຢູ່. ຜູ້ຊາຍຜູ້ໜຸ່ມນີ້ສ່ວນຫຼາຍເຂົາໄປຫາໜູໄດ້ຫຼາຍໄດ໋ຍາມເຊົ້ານີ້. ພຸ້ນ ໄປ ໄປໂຊນມັນຕົ້ນບໍ່? ໂອ້ ລຸຍປົງເນາະ. ລຸຍປົງເຂົາເອີ້ນວ່າລົກມັນຕົ້ນເດ້ ໄປນະ ໄປຫັ້ນຈະເປັນໂຊນມັນຂອງເຂົາເຈົ້າເດ້. ອໍ ຍາມເຊົ້ານີ້ພາຍກໍຍັງໄປແລ້ວນີ້. ໄປທາງເລີນີ້. ໂອ້ ຟັງເພງພ້ອມ ໄປລົກມັນຕົ້ນເນາະ ລຸຍປົງເອີຍນີ້ ໄປ. ເຂົາເຈົ້າບາງຄົນກະເລີ່ມຂາຍມັນໄດ໋ຍາມນີ້ໄດ໋ ຂາຍມັນຕົ້ນແຫຼະ. ມີຮູ້ວ່າກິໂລເທົ່າໃດບໍ່? 500 ປົກກະຕິ ສ່ວນຫຼາຍກະ 500 ກີບນະ ມີຮອດ 10 ບາດທຸກຄົນນະ 2-3 ບາດເທົ່ານັ້ນລະ. ເອີຍ ແຕ່ໂຊນມັນຕົ້ນເຂົາເຈົ້າກວ້າງຫຼາຍ ຜູ້ລະ 2-3 ເຮັກຕານະ ເນື້ອທີ່ທຳການຜະລິດເຂົາຫຼາຍ. ຫຼັງຈາກເຮົາທ່ຽວຊົມໝູ່ບ້ານ ເບິ່ງວິຖີຊີວິດໃນຍາມເຊົ້າຢູ່ທີ່ບ້ານອາຕານແລ້ວ ຂ້ອຍຊິພາທຸກຄົນໄປເບິ່ງເລົ້າເຂົ້າຂອງບ້ານອາຕານນະ ວ່າເຂົາຕັ້ງຢູ່ຊິເລີນະ. ບ້ານອາຕານນີ້ກັບບ້ານປາໂຕ້ຍນີ້ຢູ່ເຄືອໆກັນ ແຕ່ຂັ້ນກາງພຽງແຕ່ສາຍທາງຊື່ໆ. ແຕ່ໂຮງຮຽນເຂົາເຈົ້ານີ້ເປັນໂຮງຮຽນໃຜໂຮງຮຽນມັນໄດ໋. ໂຮງຮຽນບ້ານປາໂຕ້ຍຈະຕັ້ງຢູ່ພຸ້ນທາງທິດຕາເວັນອອກ ແລ້ວໂຮງຮຽນບ້ານອາຕານຕັ້ງຢູ່ທິດຕາເວັນຕົກນະ ກໍເປັນໂຮງຮຽນທີ່ໃຫຍ່ທັງໝົດແຫຼະນະ ເພາະວ່າປະຊາກອນເຂົາຫຼາຍ ກໍເລີຍແຍກເປັນບ້ານໃຜບ້ານມັນ. ອັນນີ້ຈະເປັນເລົ້າເຂົ້າພີ່ນ້ອງບ້ານອາຕານ ຈະຕັ້ງຢູ່ໄກບ້ານກໍປະມານ 500 ແມັດທຸກຄົນ ເກືອບຫຼັກ ເລາະໄປຕາມແຖວນັ້ນແມ່ນໝົດເລີຍ ໂຊນເບິ່ງ. ອັນນີ້ຄືເປັນເລົ້າເຂົ້ານີ້ ນີ້ ອັນນີ້ມຸງດ້ວຍໃບຕອງຄໍເດ້ ເລົ້ານີ້ຍັງໃຊ້ຢູ່ນີ້. ອັນນີ້ເຂົາເຈົ້າເຮັດສັງກະສີມາອ້ອມນີ້ ມີເຮືອໜູຂຶ້ນໄດ໋ ຄັນໜູຂຶ້ນມັນເກັດມັນອັນນັ້ນກໍຜິດຜີເຂົາເຈົ້າອີກ. ຊົນເຜົ່ານີ້ຜີຫຼາຍ ເພາະວ່າເຂົາເຈົ້າເຊື່ອຖືຜີ ຜີປູ່ ຜີຍ່າ ຜີປ່າ ຜີດົງ ຜີເງີະ ຜີລະ ຜີນຳ ມີໝົດທຸກຄົນເລີຍນະ. ເປັນເລົ້າແປ້ນ ຄ້າຍໆຄືກັບເລົ້າບ້ານປາໂຕ້ຍຄືກັນເດີ. ແຕ່ລະຫຼັງຄາເຮືອນ ແຕ່ລະຫຼັງຄາເຮືອນເປັນເລົ້າໃຜເລົ້າມັນເລີຍ ຕັ້ງຢາຍກັນເລາະຕາມແຄມທາງນີ້ແຫຼະ. ຕໍ່ໜ້າໄປຈະເປັນທາງເດ້. ຜູ້ ເຫັນບໍ່? ນີ້ ອັນນີ້ຍັງເປັນຝາໄມ້ ພຸງໄມ້ພາງຢູ່ນີ້ ສັບເປັນຝາຕັ້ງ ເສື້ອກະແຈແກລັບໄວ້ເລີຍ. ເອົາ ມາເບິ່ງເລົ້າເບິ່ງນີ້ມັນ ເຂົາເຈົ້າຈະຖາງອະນາໄມໄປຕະຫຼອດເດ້ ເຫັນບໍ່? ເຂົາເຈົ້າຖາງອະນາໄມ ເສຫຍ້າ ບົວລະບັດ ປົກປັກຮັກສາແບບດຽວກັບເຮືອນຢູ່ເຮືອນນອນຂອງເຂົາເລີຍ. ເສົາມັນນີ້ເລີດເດ້ທຸກຄົນເດ້. ອັນນີ້ຄືປາງລະບົມ ປາງບົມບີໃນຍຸກສົງຄາມນະ ເຂົາເຈົ້າເອົາມາຕັ້ງໄວ້ຢູ່ນີ້ ນີ້ ຂ້າງເລົ້ານີ້ກໍຕັ້ງເຊິ່ງນີ້ເລີຍ ແບບດຽວກັບຕີນເສົານະ. ເພາະວ່າລົມມາມັນມີໄປ ເພາະວ່າມັນໜັກເຂົ້າ ເຂົ້າຢູ່ນີ້ປະມານ 100 ປາຍກະສອບ ໂປະ ມີກິນ ເຂົາເຈົ້າຈຶ່ງເລີຍເອົາມາ ນີ້ ຕົວນີ້ມັນຂວາມັນນະເນາະ ແລ້ວ ເຫັນບໍ່? ບັນຈຸບົມບີແຕ່ເກົ່າແລ້ວແມ່ນ 170 ໜ່ວຍເດີ ອັນນີ້ ມັນຈະຢູ່ກະປາງນີ້ ມັນຈະເປັນໜ່ວຍກົມນີ້ແຫຼະ. ຕົວນີ້ຍັງມີສີຂຽວຢູ່ເດ້ນີ້. ອໍ ໂທ້ ຂ້າງລະສາມເສົາ ພໍດີເກົ້າເສົາ ໃສ່ໂດຍກະປາງບົມບີທັງນັ້ນເລີຍ ເລົາໜ່ວຍນີ້ ເລົາຫຼັງນີ້ ຄັກ ຂີ້ເມັງມີກິນ ໂປະມີຫຶ່ນນະ ໜູກໍຫຶ່ນມີໄດ້ອີກນີ້ ປອດໄພເລົາຫຼັງ. ອັນນີ້ນີ້ ຫຼັງນີ້ເກົ່າແກ່ແລ້ວ ເຂົາມ້າງແລ້ວນີ້ ເຂົາມ້າງເລົາໄປຕັ້ງຢູ່ບ່ອນໃໝ່ແລ້ວນີ້ ເຫຼືອແຕ່ເສົາມັນນີ້. ໂອ້ ສະອອນເດ້ນີ້ ຖ້າວ່າຢູ່ແຄມບ້ານເຮົາ ຖ້າວ່າເຮົາໄດ້ສິ່ງນີ້ ຄັນຂ້ອຍໄດ້ໄປນີ້ ຂ້ອຍຊິເອົາໄປເຮັດຕູ້ບ່ອນນັ່ງພັກ ເຮັດເຮືອນນ້ອຍນີ້ ນີ້ ຂອງອາເມລິກາທັງນັ້ນເດີນີ້ເດີ ຂອງແທ້ເລີຍ. ຜູ້ບາງຄົນກະໃນຍຸກບູຮານອີ່ຫຼີຫຼໍແຫຼະ ເຂົາເຈົ້າເອົາໄປເຮັດອັນໂລງສົບໄດ໋ ເຂົາໄປເຮັດໂລງສົບ ຝັງສົບຄົນເສຍຊີວິດມາ ແລ້ວກະເຂົາເຈົ້າຈະເອົາຄົນທີ່ເສຍຊີວິດເຮົານີ້ ແລ້ວກໍໄປຝັງດິນ. ນີ້ ພີ່ນ້ອງເຜົ່າຕາໂອ້ຍເຮົາ ເຜົ່າປາໂກະ ເຜົ່າກະໂດ ເຂົາເຈົ້າເຄີຍເອົາໄປເຮັດໂລງສົບໃນຍຸກບູຮານ ໃນຍຸກສະໄໝແຕ່ກີ້ ສະໄໝປູ່ຍ່າຕາຍາຍເຮົາພຸ້ນແຫຼະ ເພາະວ່າມັນຫຼາຍນະ ກະປາງບົມບີ. ໂອເຄທຸກຄົນເດີ ສຳລັບການຍ່າງທ່ຽວຊົມໝູ່ບ້ານ ບ້ານອາຕານ ເມືອງນອງ ແຂວງສະຫວັນນະເຂດ ເຮົາກະ ໂອ້ ເປັນບ້ານທີ່ກວ້າງຂວາງທຸກຄົນ ບ້ານກວ້າງ ບ້ານໃຫຍ່ ຊາວບ້ານກະຄືທຸກຄົນໄດ້ເຫັນນະ ຍາມເຊົ້າມາດັງໄຟຝິງ ເພາະວ່າມັນໜາວຫຼາຍແຖວນີ້. ບັນຍາກາດຕອນນີ້ກະຄືຊິສວຍໆເລີຍແຫຼະ 7 ໂມງເຄິ່ງທຸກຄົນເດີ 7 ໂມງ 30 ນາລິການະ ເປັນບັນຍາກາດຍາມເຊົ້າທີ່ບ່າວສີຫອມນຳສະເໜີວິຖີຊີວິດ ການທ່ຽວຊົມວິຖີຊີວິດ ຮີດຄອງປະເພນີນະ. ເຜົ່າຕາໂອ້ຍເປັນເຜົ່າໜຶ່ງທີ່ມີວັດທະນະທຳອັນເປັນເອກະລັກຂອງເຂົາເຈົ້າ ຄືການຕ່ຳຫຸກຂຽນຝ້າຍ ການສານສາດໃບເຕີຍນະ ສານກະດົງຟັດ ກະດົງເຄິ່ງ ອອງກະພ້າໄດ໋ ແຖວນີ້. ຄຳວ່າອອງເຂົາເຈົ້າເອີ້ນວ່າກຸຍນີ້ນະ ມີເລົ້າເຂົ້າທີ່ຕັ້ງຢູ່ເນາະບ້ານ ຄືກັນກັບເຜົ່າປາໂກະກະໂດນະ ເຜົ່າກະຕູຄືກັນໄດ໋. ແຖວນີ້ເຂົາເຈົ້ານິຍົມເຮັດສືບທອດກັນມາໃນຍຸກແຕ່ກີ້ ນັ້ນກໍຄືເຮັດໂລງສົບໄວ້ນະ. ຫຼາຍໆຫຼັງຄາເຮືອນມີໂລງສົບ ແຕ່ບ່າວສີຫອມໄປບໍ່ໄດ້ໂທໄປເລີຍນະ ຄືເຫັນວິດີໂອກ່ອນລະ ບາງຄົນກໍເອົາໂລງສົບມາໄວ້ຢູ່ຕາລາງເລົ້າໄວ້ຖ້າ ເນື່ອງຈາກວ່າເຮືອນເລີ່ມມີຜູ້ເຖົ້າ ມີເກນອາຍຸສູງໆນະ ຕາມຄວາມເຊື່ອຂອງເຂົາໃນແຕ່ກີ້ແຫຼະ ເຂົາເຈົ້າຈະເຮັດໂລງສົບໄວ້. ຖ້າວ່າຄົນຍຸກໃໝ່ຄູ່ມື້ນີ້ ບາງຄົນກໍປະໄປນຳ ເສຍຊີວິດແລ້ວຈັ່ງເຮັດກໍມີ. ຖ້າວ່າຄອບຄົວເລີຍເສຍຊີວິດແລ້ວຈັ່ງເຮັດ ເຂົາເຈົ້າຈະມີການໃຊ້ເວລານະ ຈະໄດ້ເລີຍໄມ້ເລີຍໄປເລີຍ ກະທຶກໜຶ່ງນ້ອງ. ຖ້າວ່າເຂົາເຈົ້າມີໄດ້ເລີຍ ເຂົາເຈົ້າບໍ່ໄດ້ເຮັດໄວ້ ເຂົາເຈົ້າຕ້ອງມີແປ້ນສຳຮອງໄວ້ໄດ໋. ເຂົາເຮັດກຽມໄວ້ແລ້ວ ແປ້ນສຳລັບເຮັດໂລງສົບນະ ແຕ່ລະຫຼັງຄາເຮືອນຕ້ອງມີນະ. ອັນນີ້ຄືເຜົ່າຕາໂອ້ຍນະ ເຜົ່າກະຕູກໍມີຄືກັນ ຄົນບໍ່ທັນຕາຍເຮັດໂລງສົບໄວ້ຖ້າ ມັນຄືຄວາມເຊື່ອຂອງເຂົານະ. ສຳລັບເລົ້າເຂົ້າເຂົາເຈົ້າມາເຮັດຢູ່ພີ້ ຄືບ່າວສີຫອມເວົ້າສູ່ຟັງໃນຫຼາຍໆວິດີໂອນະ ອັນເພື່ອປາສະຈາກການເປິເປີ້ນທຸກຄົນເອີຍ ມີເຮີຖືກຂີ້ເປັດ ຂີ້ໄກ່ ຂີ້ງົວ ຂີ້ຄວາຍ ຂີ້ແບ້ ຫຼືຄົນເຮົາໄປຖ່າຍໜັກຖ່າຍເບົາ ເດັກນ້ອຍຫຼິ້ນຫັ້ນຫຼິ້ນນີ້ເຊີ ປາສະຈາກ ບາງເທື່ອກະຄວາມເຊື່ອຂອງເຂົານັ້ນກໍຄື ເຮີມັນໄກຈາກເຮືອນ ຖ້າວ່າເກີດອັກຄີໄພ ເລົ້າເຂົາເຈົ້ານີ້ເຮີປອດໄພ ໄໝ້ເຮືອນໄໝ້ຊານກໍຕາມ ຂະແໜມຢ່າໄໝ້ເລົ້າເຂົ້າ ໄໝ້ເລົ້າເຂົ້າແລ້ວ ນອກຈາກເສຍຫາຍຈາກເລົ້າຈາກເຂົ້າແລ້ວ ກໍຍັງໄດ້ຜິດຜີເຂົາເຈົ້າອີກ ໄດ້ເສຍງົວອີກ ໄດ້ເອົາງົວເອົາຄວາຍໄປຈ້ຳຜີ ມັນກໍເສຍຫາຍຫຼາຍຢ່າງນະ ເຮັດໃຫ້ການໃຊ້ຈ່າຍມັນຟຸມເຟືອຍ ມັນກໍເປິງໄປນຳທຸກຄົນເອີຍ. ສະນັ້ນເຂົາເຈົ້າມາເຮັດໄວ້ຢູ່ພີ້ແຫຼະ ແຕ່ວ່າຍັງໄຄ ແຕ່ວ່າເຂົາເຈົ້າມີໄດ້ຫຼັກຫ້ອງດຽວແຖວນີ້ເດີ. ເອົາ ສຳລັບວິດີໂອຍາມເຊົ້ານີ້ກໍມີເພິ່ນຫຼາຍໆທຸກຄົນເອີຍ ກໍຊິໄດ້ຂໍໂຈະຄລິບຢູ່ທີ່ເລົ້າເຂົ້າຫຼິ້ນສຳລາບຢູ່ທາງຫຼັງຂ້ອຍນີ້ແຫຼະ. ອັນນີ້ຄືເລົ້າເຂົ້າບ້ານອາຕານ ເມືອງນອງ ແຂວງສະຫວັນນະເຂດ. ພົບກັນໃໝ່ໃນວິດີໂອຕໍ່ໄປເດີ. ສຳລັບວິດີໂອນີ້ໄປກ່ອນ ບາຍບາຍ.